ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະຊິມາຫານ້ອງໄອເດຍເພິ່ນອີກແລ້ວ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ ເພິ່ນໄປໂຮງຮຽນ ເພິ່ນຮຽນຮອດໃສເນາະ. ສາວນາງກະຊິມາຖ່າຍລົງວຽງລາວອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກະຊິມາຖ່າຍໃຫ້ພີ່ນ້ອງເບິ່ງວ່າ ລາວຢູ່ແນວໃດ ກິນແນວໃດ ໃຊ້ຊີວິດຄອບຄົວເປັນແນວໃດ ພໍ່ແມ່ພີ່ນ້ອງ. ມາຖາມນ້ອງເພິ່ນ ນາງກະລົງມາຖ່າຍອີກຄືເກົ່າ ພໍ່ແມ່ພີ່ນ້ອງ. ເອົາ ຊັ້ນລະກະໄປເບິ່ງໄປຊົມ ໄປຕິດຕາມ ໄປຖາມໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ. ມາຫານ້ອງໄອເດຍເພິ່ນອີກແລ້ວມື້ນີ້ຫາ. ນາງກະມີທາງແມ່ໃຫຍ່ໃຈດີເພິ່ນປະເງິນໄວ້ນຳສາວນາງ ສາວນາງກະຊື້ໄຂ່ຊື້ນີ້ແຫຼະມາ. ພາກັນເຮັດຫຍັງ? ຢູ່ຫຼິ້ນ ສະບາຍດີເດີ. ໂດຍ ໂດຍ ສະບາຍດີລະ. ໂດຍ ເລີກໂຮງຮຽນແລ້ວ? ບໍ່ໄດ້ໄປໂຮງຮຽນ ບໍ່ໄດ້ໄປໂຮງຮຽນ. ເປັນແນວໃດຈັ່ງບໍ່ໄດ້ໄປ? ເພິ່ນຈັບເດັກນ້ອຍ. ອ້າວ ເພິ່ນຈັບເດັກນ້ອຍຫວາ? ໂດຍ. ເຂົາຈັບຢູ່ໃສ? ເລາະຈັບນຳຕາມທາງຫັ້ນແຫຼະ. ອ້າວ ບໍ່ໄດ້ໄປໂຮງຮຽນຈັກມື້ແລ້ວນີ້? ສອງມື້. ສອງມື້. ໂອ້ຍ ຢ້ານ ຢ້ານແລ້ວບໍ່ກ້າໃຫ້ໄປ. ຢ້ານແລ້ວບໍ່ໄດ້ໄປເລີຍ. ບໍ່ໄດ້ໄປ. ໂຮງຮຽນກໍບໍ່ໄດ້ສອນອີກບັດນີ້. ເພິ່ນງົດເດ້. ກິນເຂົ້າກັບຫຍັງມື້ນີ້? ບໍ່ມີ. ກິນເຂົ້າກັບແກງໜໍ່ໄມ້. ມີແນວ ໃຜໄປຫາໜໍ່ໄມ້? ນ້າສາວ. ແກງໜໍ່ໄມ້ ໂອ້ຍ ແກງໜໍ່ໄມ້ກຳດຽວ. ໄປຫາຢູ່ໃສໜໍ່ໄມ້? ແຖວນີ້ແຫຼະ ແຖວບ້ານນີ້ແຫຼະ. ຫາແຖວບ້ານ. ມາກໍຕົວເອງກໍຫາ. ໂອ້ ພໍໄດ້ແກງກິນຫັ້ນແຫຼະ. ພໍໄດ້ແກງກິນ. ໂດຍ. ບໍ່ໄດ້ໄປໂຮງຮຽນສອງມື້ ຢ້ານເຂົາຈັບເດັກນ້ອຍຫວາ? ອ້າວ ເຂົາຈັບຢູ່ໃສເດັກນ້ອຍ? ໄດ້ຍິນຂ່າວ. ໂອ້ຍ ເຂົາ ດຽວນີ້ເຂົາທັນແລ້ວເດ້ ເຂົາຂຽນມາກິນນີ້ໃນໂທລະສັບ. ເຂົາຊາວເທືອງ ເຂົາທັນຈັບແລ້ວ. ຢູ່ປາກເຊເຂົາບອກ. ເຂົາຂຽນມາ. ມື້ແລງນີ້ກິນເຂົ້າກັບຫຍັງຊະມື້ແລງ? ບໍ່ຮູ້. ຍັງບໍ່ຮູ້. ໂດຍ. ອ້າວ ມີເຂົ້າກິນຢູ່ບໍ່ລະ? ບໍ່ມີ. ອ້າວ ບໍ່ມີເຂົ້າກິນອີກ. ໂດຍ. ກິນຫຍັງຊະມື້ແລງນີ້? ບໍ່ຈັກ. ບໍ່ມີເຂົ້າກິນອີກແລ້ວ ວ່ານ້ອງໄອເດຍເພິ່ນ. ເຮັດຈັ່ງໃດບາດນີ້ ບໍ່ມີເຂົ້າກິນ ຊິກິນຫຍັງມື້ແລງນີ້ ເພິ່ນວ່າ. ເຂົ້າກິນກໍບໍ່ມີ ແນວກິນກໍບໍ່ມີ. ອ້າວ ເຂົ້າກິນກໍບໍ່ມີ ແນວກິນກໍບໍ່ມີ. ໂດຍ. ໂອ້ ເງິນໄປໂຮງຮຽນເດ້ຊະ? ບໍ່ມີ. ເອົ້າ ຂໍນຳພໍ່ໃຫຍ່ຕິ? ພໍ່ໃຫຍ່ກໍບໍ່ມີ. ພໍ່ໃຫຍ່ກໍບໍ່ມີເງິນ. ໂດຍ. ພໍ່ໃຫຍ່ຊິມາໃສເນາະ? ພໍ່ໃຫຍ່ກໍບໍ່ຈັກແນວແລ້ວ ກອດຫົວເຂົ່າເປົ່າເລັບມື ຈັກມີແນວຂາຍ. ເປັນຈັ່ງໃດ ຢູ່ດີມີແຮງບໍ່ເຈົ້າກໍໄດ້? ຢູ່ດີມີແຮງຢູ່. ພໍໄປພໍມາຢູ່ ບໍ່ໄດ້ເປັນຫຍັງ. ໂດຍ. ຊ່ວງນີ້ ຖືວ່າບໍ່ເປັນຫຍັງ. ພໍໄປພໍມາ. ເຈົ້າມາແຕ່ໃສຊະ ມາກິນນີ້ລະ? ມາແຕ່ຫຼິ້ນຢູ່ເຮືອນແມ່ຕູ້. ໂອ້ ຫຼິ້ນເຮືອນນຳແມ່ຕູ້. ໂດຍ ໄປນັ່ງຫຼິ້ນນຳຫັ້ນແຫຼະ. ຄ່ຳມາລະມານີ້ ມານອນນຳພໍ່ຕູ້. ໂດຍ. ໂອ້ ໂອ້ຍ ໂດຍ. ແດດມື້ນີ້ກໍແດດ ຢ້ານເຂົາຈັບເດັກນ້ອຍວ່າຊັ້ນ. ໂດຍ. ຢ້ານແລ້ວ ໄດ້ຍິນສາວແບບນີ້ແລ້ວກໍຢ້ານນັ້ນແຫຼະ. ຢ້ານ ກໍເລີຍບໍ່ກ້າໄປໂຮງຮຽນເນາະ. ກໍບໍ່ກ້າ. ໂດຍ. ຄູກັບເພິ່ນກໍພັກອີກ. ຄູເພິ່ນພັກ. ແມ່ນ. ພັກແບບວ່າມັນມີສະພາບນີ້ແຫຼະ ມີສະພາບແລ້ວເພິ່ນພັກກ່ອນຫັ້ນນະ. ໂດຍ. ຢ້ານມັນມີບັນຫາ. ມີແລ້ວມັນກໍຍາກຫັ້ນແຫຼະ. ໂດຍ. ຍາກ ເຮົາບໍ່ເປັນພໍ່ເປັນແມ່ຄືແລ້ວເນາະ. ໂດຍ. ເຮົາກໍບໍ່ໄດ້ຕິດຕາມລູກໄປໂຮງຮຽນ ຫຼານໄປໂຮງຮຽນ. ຢູ່ໄປແລ້ວກໍໄປແຫຼະ ຄືເຮົາກໍອີ່ຫຼ້າໄປໂຮງຮຽນກໍໄປ ແລ້ວກໍໄປ ມີແຕ່ບອກເບິ່ງເດີວ່າ ຄົນແປກໜ້າແລ້ວໄປຫາຄົນໂລດວ່າ ເຈົ້າຢ່າຢູ່ນຳຫັ້ນ. ໃຄແຕ່ບອກຜູ້ໃຫຍ່ ຊ່ຳນີ້ແຫຼະ ມັນບໍ່ຈັກຫຍັງ. ນ້ອຍໆ ນີ້ເງິນນີ້ກໍ ນີ້ເງິນ ຊັ້ນກໍໂທລະສັບ ເດັກນ້ອຍ ເອົາເງິນເອົາຂະໜົມໃຫ້ເນາະ. ເອີຍ ນີ້ຟັງແຖວອັນປ້າຊິບອກ ຄັນຖ້າວ່າເຂົາເອົາຂະໜົມໃຫ້ແລ້ວເຈົ້າຢ່າເອົາເດີ. ໂດຍ. ຄົນແປກໜ້າເອົາຫຍັງໃຫ້ກໍຢ່າ ບໍ່ຕ້ອງເອົາ ຄັນຄົນເຮົາບໍ່ຮູ້ຈັກ ເຈົ້າກໍບໍ່ເອົາ. ໂດຍ ເອົາໂທລະສັບ ເອົາຂອງງາມໆ ມາໃຫ້ເຮົາຫຼິ້ນນີ້ ສົມມຸດວ່າ ເອົານີ້ລະ ໃຫ້ເຈົ້າ ເຈົ້າກໍບໍ່ຕ້ອງເອົາ ເຈົ້າແລ່ນໜີໂລດ. ໂດຍ. ຕ້ອງຈື່ຄຳປ້າບອກເດີ. ໄດ້ຍິນຄຳເອີ້ນກໍໃຫ້ແລ່ນໂລດນະ ບໍ່ໃຫ້ຢູ່ນະ. ຄັນເຂົາວ່າ ລະມານີ້ ນີ້ມາເອົາຂະໜົມນີ້ ຫຼືວ່າມາເອົາເງິນນີ້ ເອົາ ຊິເອົາເງິນໃຫ້ເຈົ້າໄປຊື້ຂະໜົມ ບໍ່ຕ້ອງເອົາດອກ ແລ່ນໜີໂລດ. ໂດຍ. ຢ້ານ. ພວກຈັບເດັກນ້ອຍມັນກໍຫຼາຍຮູບການ ລາງເທື່ອເຂົາຖາມນ້ອຍໆ ນ້ອຍໆ ກໍຢຸດແຫຼະເດັກນ້ອຍ ຢຸດໃຫ້ຖາມແຫຼະ. ຖາມແດ່ ບັດວ່າເນາະ. ເອີ ຖາມແດ່ ມີວຽກຖາມແດ່. ເຂົາຢາກຖາມຫຍັງກໍຢ່າ ບໍ່ຕ້ອງໃຫ້ເຂົາຖາມ ໄປໂລດ ຄົນເຮົາບໍ່ຈັກໜ້າ. ໄປໂລດ. ບອກເອື້ອຍເຈົ້າຢູ່ ບອກອັນນີ້ລະ ໃຜຢາກຖາມຫຍັງກໍຢ່າ ບໍ່ຕ້ອງໄປນັ້ນເຂົາ. ໂດຍ. ຖືວ່າບໍ່ມີຫຍັງກິນມື້ນີ້ເນາະ. ໂດຍ. ໂອ້ ປ້າກໍຊື້ໄຂ່ກັບອັນນັ້ນນີ້ ໄຂ່ກັບປາກະປ໋ອງເອົາລະ. ໃຈເດີ. ໂດຍ ໄຂ່ກັບປາກະປ໋ອງແດ່ ມີໄຂ່ ມີໝີ່ ມີໝາກເຜັດ. ຮະ? ມີໝາກເຜັດ ມີອັນ ໂດຍ ໂດຍ. ແປ້ງນົວ ນ້ຳຕານ. ໂດຍ. ປ້າຊື້ມາໃຫ້ເຈົ້າ ບໍ່ໄດ້ກິນ. ຂອບຄຸນ ຂອບຄຸນ. ປ້ານາ. ມີປາກະປ໋ອງສອງ ແລ້ວກໍນ້ຳມັນ. ແລ້ວກໍນ້ຳມັນໃຫ້ເຈົ້າທອດໄຂ່ ທອດເປັນບໍ່? ເປັນ. ເຮັດກິນສູ່ພໍ່ຕູ້ກິນ. ໂດຍ. ໂອ້ ທອດໄຂ່ເປັນຢູ່ເນາະ. ເປັນຢູ່. ລວກໝີ່ກໍເປັນ. ໂອ້ ລວກໝີ່ກໍເປັນ. ໂດຍ. ເຈົ້າຢາກໝີ່ ຫຼືເຈົ້າຢາກຫຍັງ ເຈົ້າກໍເຮັດສູ່ພໍ່ຕູ້ກິນ. ໂດຍ. ມີປາກະປ໋ອງກໍສອງປ໋ອງ ປ້າຊື້ມາໃຫ້. ໂດຍ. ແປ້ງນົວ ແລ້ວກໍໝາກເຜັດ ນ້ຳຕານ. ໜຶ້ງເຂົ້າໜຶ້ງນ້ຳເປັນໝົດແຫຼະ ແຕ່ວ່າມັນກໍບໍ່ວາງໃຈຫັ້ນນະ. ໂດຍ ໂດຍ. ຍັງບໍ່ໝັ້ນໃຈ ເພາະວ່າເພິ່ນຍັງນ້ອຍ. ໃຫຍ່ກ່ອນ. ໜຶ້ງເຂົ້າກໍເປັນ. ເປັນ. ລ້າງຖ້ວຍລ້າງບ່ວງລຽບຮ້ອຍ. ກໍເຮັດໄວ້ນັ້ນແຫຼະ ຊຸພໍ່ຕູ້ກິນເດີ. ໂດຍ. ບໍ່ເຄີຍຂາດເນາະ ເຂົາໃຊ້ຫຼາຍວຽກຢູ່ ຜູກງົວຍາມມື້ແລງ ງົວເພິ່ນຫັ້ນແຫຼະ. ເອີ ມີງົວຈັກໂຕຫະ? ມີງົວສອງໂຕ. ໄດ້ ລູກກັບແມ່ຫັ້ນແຫຼະ. ໄດ້ມາໃຊ້ງົວ? ເອົາ ງົວ ແຕ່ ງົວແມ່ເຖົ້າໃຫ້ແມ່ຫັ້ນແຫຼະ. ໂອ້ ແມ່ເຖົ້າເພິ່ນ ປ້ານະ ປ້າປັນໃຫ້. ປ້າປັນໃຫ້ ແລ້ວກໍລ້ຽງງົວປ້ານຳ. ເອີ ລ້ຽງງົວເພິ່ນນຳ ແລະໄດ້ລູກ ແລະເພິ່ນປັນໃຫ້. ໂດຍ. ໂອ້ ດີ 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 ດີ. ໄດ້ສອງໂຕ ສອງໂຕ. ກໍໄດ້ ແບບນັ້ນແຫຼະ ຈັບຊາໂຕໃຫຍ່ ເພາະວ່າ ໂຕໃຫຍ່ກໍໄດ້ ເຈົ້າ ສົມມຸດວ່າເຈົ້າໄດ້ງົວຫຼາຍໂຕແລ້ວ ເຈົ້າຊິ ຄວາມຄິດເຈົ້າຊິໄປເຮັດຫຍັງ? ບໍ່ຈັກ ຟັງເບິ່ງ. ເນາະ. ໂດຍ. ຫາກຕອນນີ້ ອັນ ຄິດແບບຢາກໄດ້ງົວ ຢາກລ້ຽງງົວເນາະ. ໂດຍ. ຈະໄດ້ໄວ້ ເອີ ລ້ຽງງົວປ້າ ແລ້ວກໍປັນລູກມັນ ດີແລ້ວເຈົ້າຄິດແບບນັ້ນ ລ້ຽງພໍໄດ້ລູກມັນ ບັດ ກິນນ້ອງມັນ. ພະຍາຍາມບໍ່ມີຂອງກິນກະ ຖ້າມັນໄດ້ລູກກະກິນນ້ອງມັນ. ໂອ້ ມັນໄດ້ລູກແລ້ວປີນີ້? ໄດ້ແລ້ວ ໄດ້ແລ້ວ ລູກໃຫຍ່ເລີຍນະ ລູກມັນ. ໄດ້ແລ້ວ ໂຕແມ່. ໂອ້ ຫັ້ນ ໄດ້ໂຕແມ່ຊ້ຳ. ໝານແມ່ບໍ່ໝານເຖິກ. ໝານແມ່ບໍ່ໝານເຖິກ. ໂດຍ. ໂຢ ດີແລ້ວ ໄດ້ແຕ່ໂຕແມ່. ໄດ້ແຕ່ໂຕແມ່ ມັນກະແຜ່ໄວແລ້ວແບບນະ. ແມ່ນ. ມີແຮງແລ້ວບັດນີ້ ໄດ້ກິນແລ້ວ ປ້າມາໃຫ້ແລ້ວເນາະ. ໂດຍ. ໄດ້ກິນໄຂ່ແລ້ວບັດນີ້. ເອີ ນີ້ ກິນໄຂ່ ຫຼືຊິກິນອັນໝີ່ ຫຼືຊິກິນປາກະປ໋ອງ? ກິນໝີ່ກໍໄດ້ ກິນປາກະປ໋ອງກໍໄດ້ ກິນໄຂ່ກໍໄດ້. ບໍ່ຍາກເນາະ ໄອເດຍ. ແນວເພິ່ນມັກໝົດຂອງຢູ່ນີ້. ໂດຍ ໂດຍ. ຂອງຢູ່ນີ້ເພິ່ນມັກໝົດແລ້ວ. ມື້ໃດຊັ້ນຊິໄປໂຮງຮຽນບັດນີ້? ບໍ່ຈັກ ຟັງເບິ່ງນີ້ແຫຼະ. ເບິ່ງໝູ່ ໝູ່ໄປກໍໄປນຳໝູ່ໂລດແຫຼະ ຄັນມັນອັນນັ້ນ. ໂດຍ. ຫາກມີແຕ່ ໄປມື້ວັນຈັນ ໂຕນັ້ນກໍນ້ອງອາເດຍໄປກໍບໍ່ມີຄົນພໍຄົນ. ໂອ້ ຈົນ 8-9 ໂມງກໍຍັງບໍ່ມີນ້ອງອາເດຍ ນອນຖ້ານ້ອງອາເດຍເມືອ. ຄູກໍບໍ່ມາ? ໂດຍ ນັກຮຽນກໍບໍ່ມີພໍຄົນ ຄູກໍບໍ່ມີພໍຄົນ. ໂອ້ ຢູ່ເຮັດຫຍັງ ບໍ່ມີຄູ ບໍ່ມີນັກຮຽນ. ໂດຍ ບໍ່ຢ້ານບໍ່ຢູ່ ຢ້ານແລ້ວກໍ ບໍ່ເຫັນຄູ ບໍ່ເຫັນນັກຮຽນແລ້ວກໍມາ ຢູ່ຖ້າຜູ້ດຽວ. ເອົາບໍ່ເງິນໄປຊື້ຂະໜົມ? ເອົາ. ປ້າຊິເອົາເງິນໃຫ້ໄປຊື້ ເອົາໄວ້ໄປຊື້ຂະໜົມໄປໂຮງຮຽນເດີ. ໂດຍ. ແຮມຈະກ່ອງ ພໍເປັນຈະປຸດປານນັ້ນ. ໄດ້ເງິນແລ້ວ ວ່າຊິຊື້ແຕ່ຂະໜົມບໍ? ເກັບໄວ້. ເກັບໄວ້ ໄປໂຮງຮຽນ. ເອີ ເກັບໄວ້ໄປໂຮງຮຽນ. ໂດຍ. ຈະໄປຊື້ຫຍັງຢູ່ໂຮງຮຽນ? ຊື້ຂະໜົມ ບາງເທື່ອກໍຢາກກິນເຂົ້າບໍ່ອີ່ມກໍຊື້ເຂົ້າປຽກກິນ. ຖ້ວຍເທົ່າໃດເຂົາຂາຍເຂົ້າປຽກ? ຖົງ 5000. ຖົງ 5000. ໂດຍ. ເບິດມື້ເທົ່າໃດເຈົ້າໄປໂຮງຮຽນ? ເບິດມື້ບາງເທື່ອກໍສອງ ບາງເທື່ອກໍສາມ. ໂອ້ ບາງເທື່ອກໍຫ້າ. ເຂົ້າປຽກ 5000 ກໍຊື້ 5000 ເນາະ. ໂຍ ວ່າເຂົ້າປຽກຖົງ 5000 ບັດຊິກິນ 2000 ຖືວ່າຄັນມື້ໃດກິນ 2000 ແລ້ວບໍ່ໄດ້ກິນເຂົ້າປຽກເນາະ. ໂດຍ. ຖ້າມື້ໄດ້ສາມ ມື້ໄດ້ສີ່ກໍບໍ່ໄດ້ກິນເຂົ້າປຽກ ຖ້າມື້ໄດ້ຫ້າກໍໄດ້ກິນເຂົ້າປຽກ. ໂອ້ ຄັນມື້ໄດ້ 5000 ແລ້ວຖືວ່າໄດ້ກິນເນາະເຂົ້າປຽກ. ໂດຍ. ນີ້ ປ້າມີທາງເງິນແມ່ໃຫຍ່ໃຈດີເພິ່ນຢູ່ທາງພຸ້ນແຫຼະ ເພິ່ນໃຫ້ 50,000 ກັບຊື້ອັນນີ້ນຳນີ້ ເບິ່ງບາດນີ້ແຫຼະ ປ້ານາງຊິໃຫ້ອວຍພອນໃຫ້ເພິ່ນເດີ ມີທາງປາກະປ໋ອງ ທາງອັນນີ້ເງິນ ທາງອັນແມ່ນ້ອຍ ແລ້ວກະທາງແມ່ຣາມາ ແລ້ວກະແມ່ຄຳປຸ້ຍ ອວຍພອນໃຫ້ເພິ່ນບາດນີ້. ຂໍຂອບບຸນຂອບຄຸນເດີແມ່ອາມາກັບແມ່ອາປຸ້ຍ ແລ້ວກະແມ່ນ້ອຍ ແມ່ນ້ອຍທີ່ເອົາໝີ່ກັບເອົາເງິນໃຫ້ນ້ອງໄອເດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງຕະຫຼອດປອດໄພເດີ ສາ ສາທຸ ໂອ້ ເປັນຢູ່ເນາະ. ຊິໃຫ້ຜູ້ໃຫຍ່ແລ້ວອວຍພອນບາດນີ້. ທາງພໍ່ຕູ້ນີ້ຂໍຂອບຄຸນຂອບບຸນທັງແມ່ ແມ່ຫຍັງກໍ ອັນແມ່ນ້ອຍ ແລ້ວກະແມ່ຣາມາ ແມ່ຣາມາ ແລ້ວກະແມ່ຄຳປຸ້ຍ ແມ່ຄຳປຸ້ຍ ຂໍຂອບບຸນຂອບຄຸນເໝິດທັງສາມຄົນ ຂໍຂອບບຸນຂອບຄຸນໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງ ທີ່ເພິ່ນເປັນຫ່ວງເປັນໃຍກໍຝາກເງິນນຳນ້ອຍ ໃຫ້ນ້ອງໄອເດຍ 50,000 ແລ້ວກະມີໝີ່ ແລ້ວກະມີໄຂ່ ແລ້ວກະມີປອງປາ ມີທຸກຢ່າງເນາະ ຊາວນາງ. ໂດຍ ແລ້ວກໍ ໂດຍ ທາງພ້ອມຊາວນາງກໍເປັນສາຍບຸນໃຫ້ ກໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ແຕ່ນີ້ຕໍ່ໄປຂໍໃຫ້ຊາວນາງຫັ້ນຕະຫຼອດປອດໄພ ຫາຍເຈັບຫາຍຈົນ ຂໍໃຫ້ມີແຕ່ໂຊກ ຂໍໃຫ້ມີແຕ່ລາບເນາະ ເງິນຫຼຽນໄຫຼມາເດີ ເງິນໂດລາໄຫຼເຂົ້າ ຂໍໃຫ້ຊາວນາງໃຫ້ລ່ຳໃຫ້ລວຍ ແຕ່ນີ້ຕໍ່ໄປ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມຄວາມມາດປາດຖະໜາ ສາທຸ. ສາທຸ. ດີໃຈບໍ່ບັດນີ້ ປ້ານາງເອົາເງິນມາໃຫ້? ດີໃຈແຮງ ຊິໄດ້ຊື້ເຂົ້າ. ເອົາ ຊິຊື້ເຂົ້າບໍ່ລູກ? ໂດຍ. ໂອ້ ສະຫຼຸບແລ້ວບໍ່ໄດ້ໄປໂຮງຮຽນ ເອົາໄວ້ຊື້ເຂົ້າເນາະ. ໂດຍ ໄປໂຮງຮຽນກະບາງມື້ກະບໍ່ເອົາ ບາງມື້ກະເອົາ. ເພາະວ່າເອົາເຂົ້າເປັນຫຼັກເນາະ. ໂດຍ. ຖ້າເຮົາເອົາເງິນໄປໂຮງຮຽນ ເຮົາກໍໄດ້ກິນຂະໜົມ ເຂົ້າເຮົາກໍບໍ່ໄດ້ກິນບາດນີ້. ໂອ້ ໂດຍ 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 ຕ້ອງຈົ່ງໄວ້ຊື້ເຂົ້າ ເຮົາຈັ່ງໄດ້ກິນເຂົ້າເນາະ. ໂດຍ. ໂອ້ ເກັ່ງ ເກັ່ງ ເກັ່ງເຮີ້ຍ ຄວາມຄິດເນາະ ຄິດຄືຜູ້ໃຫຍ່. ຂະໜົມກໍຖືວ່າບໍ່ໄດ້ກິນກໍອົດເອົາເນາະ. ໂດຍ. ຂໍແຕ່ໃຫ້ມີເຂົ້າກິນ. ກິນຕາມເຂົ້າ ໂດຍ ກິນຕາມເຂົ້າບໍ່ໄດ້ໄດ້ຂະໜົມເນາະ. ໂດຍ ໂດຍ ໂດຍ. ຫິວໄດ້ກິນຂະໜົມ ກິນແຕ່ຂະໜົມ. ເກັ່ງ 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 ນ້ອງເພິ່ນ ຄວາມຄິດນ້ອງເພິ່ນກໍໄດ້ ນ້ອງໄອເດຍເພິ່ນ ສະນາງກໍມາຢ້ຽມຖາມຂ່າວເພິ່ນວ່າບໍ່ມີເຂົ້າກິນ ພໍ່ແມ່ພີ່ນ້ອງ ເງິນສະນາງມາໃຫ້ນີ້ກໍເລີຍຊິຈົ່ງມ້ຽນຊື້ເຂົ້າ. ໄດ້ຈັກໂລລະ? ບໍ່ຈັກ. ເຂົ້າມື້ແລງນີ້ກໍຍັງບໍ່ມີກິນແຫຼະ. ໂດຍ. ເອົ້າ ຕາຍແລ້ວເນາະ. ປ້ານາງກໍບໍ່ໄດ້ຕັກເຂົ້າມາໃຫ້ແຫຼະ ເອົາແຕ່ໝີ່ມາໃຫ້ ຄິດວ່າມີເຂົ້າກິນຢູ່. ຂອບບຸນຂອບຄຸນຫຼາຍໆ ທາງສາວນາງ. ໂດຍ ໂດຍ ອ້າວ ຊັ້ນປ້ານາງເມືອເດີລະເດີ. ໂດຍ ລາກ້ອງເດີ. ສະບາຍດີ. ໂດຍ ໂດຍ ເນາະ ພໍ່ແມ່ພີ່ນ້ອງ ສາວນາງກະໄດ້ມາຫານ້ອງໄອເດຍເພິ່ນອີກແລ້ວ ກະຊື້ມີໝີ່ ມີປາກະປ໋ອງ ມີໄຂ່ ແລ້ວກະນ້ຳມັນທອດ ແລ້ວກະມີໝາກເຜັດ ແປ້ງນົວ ນ້ຳຕານ ພໍ່ແມ່ພີ່ນ້ອງ ໄດ້ມາໃຫ້ນ້ອງໄອເດຍເພິ່ນ. ມາເພິ່ນ ເພິ່ນວ່າບໍ່ມີເຂົ້າກິນວ່າ. ສາວນາງກະມີເງິນຢູ່ 50,000 ກີບ ກະບໍ່ແມ່ນເງິນສາວນາງ ເງິນທາງແມ່ໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ເອົ້າ ຊັ້ນສາວນາງກະຊິຂໍຂອບມົກຂອບໃຈເດີ ທາງດຣາມາ ແລ້ວກະທາງປ້ານ້ອຍ ແລ້ວກະທາງເອື້ອຍຄຳປຸ້ຍ ທີ່ຝາກເງິນປະມ້ຽນນຳລູກນຳເຕົ້າ ນຳນ້ອງນຳນົງ ໃຫ້ເປັນສະພານບຸນໃນມື້ນີ້. ກະຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດກະໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ຝາກມາຊ່ຳນີ້ກະຂໍໃຫ້ຄືນຫາຊຸມເຈົ້າຮ້ອຍເທົ່າພັນເທົ່າພຸ້ນເດີ ດຣາມາເດີ ປ້ານ້ອຍ ພ້ອມດ້ວຍກັບເອື້ອຍຄຳປຸ້ຍ ຢູ່ທາງຕ່າງປະເທດພຸ້ນແຫຼະ. ຂໍໃຫ້ສຸກກາຍສະບາຍໃຈ ແຕ່ນີ້ຕໍ່ໄປໃນຄອບໃນຄົວ ການງານການເງິນກະໃຫ້ຈະເລີນຮຸ່ງເຮືອງ ສາທຸເດີ. ສຳລັບຄລິບນີ້ ສາວນາງກະຊິຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສາວນາງກະໃຜແບບວ່າຢາກຊ່ອຍທາງນ້ອງໄອເດຍເພິ່ນເລື່ອງເຂົ້າເລື່ອງນ້ຳ ກະທັກມາຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ນີ້ເປັນຊື່ເຟສຂອງສາວນາງ ຊື່ລູກ ເອົາຊື່ນາງໝວຍ ພໍ່ແມ່ພີ່ນ້ອງ. ສາວນາງເອົາຊື່ນາງໝວຍໃສ່ຊື່ເຟສຂອງສາວນາງ ກະໃຜແບບວ່າອັນນັ້ນກະທັກມາຫາທາງເຟສບຸກສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ເອົາ ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ສາວນາງຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ໂຕໃດສາວນາງເວົ້າຜິດ ສາວນາງກະຂໍໂທດຂໍອະໄພເດີ. ສຳລັບຄລິບນີ້ສາວນາງຊິລາໄປແລ້ວ ກາບສະບາຍດີ.